ຈິດ ເປັນຄອບຄົວຂອງເພິ່ນ ຕໍ່ຍອດມາອີກ 10 ລ້ານກີບເນາະ ສາທຸ ແລະ ມີຄອບຄົວຂອງທ່ານ ໄພລັດ ແມ່ນ້ອຍ ຊຶ່ງເປັນເຈົ້າຂອງໂຮງແຮມເອຣາວັນນະຄອນປາກເຊເຮົາ ຕໍ່ຍອດມາ 5 ລ້ານກີບເນາະ ສາທຸ ສຳລັບພີ່ນ້ອງຜູ້ໃດຜູ້ທ່ານໃດທີ່ມາຮອດມາເຖິງແລ້ວ ຢາກຟັງຜູ້ງາມໆ ວ່າຜູ້ໃດຄອບຄົວຂອງນາງຈັນທີ ຈັນທີ ເຖົ້າພັນໄຊ ແລະ ນຳພາຜູ້ເຖົ້າພາສາ ນຳພາເອົາຕົ້ນມາແຫ່ນຳພະທາດຂອງເພິ່ນຢູ່ 3 ລ້ານ 7 ແສນກີບ ແລ້ວກໍມີຄອບຄົວຂອງແມ່ຈູນ ພໍ່ໄທ ມາໃນເຮືອຂອງຄອບຄົວ ມີລົງທານ ຂອງ ມີຕົ້ນທັງໝົດຢູ່ 320,000 ກີບ ທັງເປັນໂຮງທານຄາເຟແຊບເນາະ ສາທຸ ມີ ແລະ ມີຄອບຄົວຂອງທ້າວບຸນມີເນາະ ວົງປະເສີດເນາະ ນ້ອງຊາຍເບ ຕໍ່ຍອດເປັນຕົ້ນມາ 99 ລ້ານກີບເນາະ ສາທຸ ແລະ ມີຄອບຄົວຂອງທ່ານເພັດເນາະ ນາງດາວເດ ນາງດາວຂາຍລົດກັບເພັດ ຕໍ່ຍອດມາອີກ 500,000 ກີບເນາະ ສາທຸ ບຸນຄ້ຳຊູ ເອົາເລີຍ ມາເລີຍ ຕໍ່ຍອດມາ ນຳເພິ່ນເປັນຫົວໃຈ ມີແຕ່ຄວາມສຸກໃຈ ມີຄວາມສຸກໃຈ ສຸກໃດທີ່ປະເສີດ ສຸກໃດຈະເລີນ ຂໍໃຫ້ມັນມີໂຊກໃຈຜູ້ຂ້າ ໄກໄປເລີຍ ໄກວະນີ້ ສາທຸເນາະ ຈະມີແຕ່ຄວາມສຸກເນາະ ຫຼັງຈາກທີ່ວ່າໄດ້ຕໍ່ຍອດ ຫຼືວ່າໄດ້ເຮັດບາບແລ້ວ ກໍເຊີນມາຕໍ່ຍອດນຳກັນເນາະ ເປັນຕົ້ນວ່າພໍ່ອອກ ແມ່ອອກມາຈາກເມືອງມົງເດ້ ບໍ່ທັນໄດ້ຍິນສຽງນີ້ ແມ່ອອກມາຈາກເມືອງມົງເດ້ ບໍ່ທັນໄດ້ຍິນສຽງວ່າຕໍ່ຍອດ ຕໍ່ຍອດເນາະ ເປັນຈັ່ງໃດພີ່ນ້ອງເມືອງມົງເຮົາ ມາຮອດແລ້ວບໍ່? ຄັນມາຮອດແລ້ວມາຕໍ່ຍອດແດ່ເດີ ພໍໄດ້ໃຫ້ຜູ້ຂ້າໄດ້ເວົ້າປາກເວົ້າໂລແດ່ ຄັນບໍ່ໄດ້ໄປຕໍ່ຍອດກໍບໍ່ມ່ວນເດ້ ບໍ່ຢາກເວົ້າຕໍ່ເດ້ເນາະ ນີ້ແຫຼະ ມາ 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 ມາຕໍ່ບຸນເອົາບຸນ ມາຕໍ່ເອົາບຸນເອົາໂຊກ ໂຊກເອົາລາບ ເອົາໂຊກເອົາໄຊໄດ້ ບໍ່ແມ່ນຕໍ່ແຕ່ວ່າຕໍ່ເອົາໂຊກນີ້ ຕໍ່ໄປບໍ່ຖືກນີ້ ຕໍ່ປັງໆ ເນາະ ປັງໆ ເພາະວ່າໄດ້ຊິເປັນນ້ອງຊາຍຕໍ່ຍອດມາແລ້ວ ເທົ່າໃດ ແລະ ມີຄອບຄົວຂອງທ້າວສັນຕິ ພົມມະຈັນ ບ້ານກະດານ ເມືອງໂຂງ ຕໍ່ຍອດມາ ເບິດລະ ເບິດລະ ໃຫ້ໂຊກດີເບິດທຸກຄົນລະ ໜຶ່ງໄກ່ ແລ້ວກໍມີພໍ່ອອກຕ້ອຍ ພໍ່ອອກຕ້ອຍມາຈາກເມືອງມົນ ແລະ ມີຕົ້ນຕໍ່ຍອດມາທັງໝົດ ກໍພໍ່ອອກຕ້ອຍ 250,000 ຂອງລູກຊາຍເພິ່ນນະ 300,000 ກີບເນາະ ພໍ່ອອກ ທ້າວ ສົມພະພອນ ເມືອງປາກເຊ ຕໍ່ຍອດມາ 300,000